ສະບາຍດີທຸກຄົນ, ມື້ນີ້ຊິເອົາເຄື່ອງເຂົ້າຮ້ານໃໝ່ອີກ. ມື້ນີ້ກຳລັງຈັດສະຖານທີ່ພີ່ນ້ອງເອີຍ, ມັນຮົກໂພດພີ່ນ້ອງເອີຍ. ໂອ້ ມາຍຸມາຍະນີ້ ນີ້ ມາຍຸມາຍະເນາະ. ຖືວ່າກຳລັງຈັດສະຖານທີ່ເນາະ, ເພາະວ່າເອົາໜ້າຈໍເຂົ້າມາໃໝ່ອີກ, ເອົາມາເພີ່ມເນາະ, ໜ້າຈໍເກັດເຂົ້າມາເພີ່ມນີ້. ນີ້ເດີ ເບິ່ງສະພາບຮົກໆກ່ອນນີ້, ດຽວຊິຈັດແລ້ວຊິຖ່າຍໃຫ້ເບິ່ງເນາະ. ນີ້ເດີ ຮ້ານລຸງຂວັນເນາະ ຢູ່ຕະຫຼາດພຸດທະວົງເດີ. ນີ້ ຄົນຊອກຄົນຊາກ ສາຍຈອກສາຍແຈັກ ສາຍສາກເນາະ ແບັດເຕີຣີ ຈໍເນາະ ຄົບທຸກຍີ່ຫໍ້ເດີ. ເດີ ນີ້ເດີ ເຄື່ອງສະຕັອກໄວ້ແໜ້ນໆເນາະ. ຮ້ານບໍ່ໃຫຍ່ບໍ່ໂຕເນາະ, ມີໂຕະສອງສາມໜ່ວຍ ແຕ່ວ່າສະຕັອກເຄື່ອງແໜ້ນໆເນາະ. ນີ້ໆ ກຳລັງຈັດສັນນີ້ ຈັດສັນນີ້ ນີ້ພີ່ນ້ອງເອີຍ, ຈະເອົາເຄື່ອງເຂົ້າມາໃໝ່ນີ້. ນີ້ໆໆ ເອົາເຄື່ອງເຂົ້າມາໃໝ່ມື້ນີ້ເດີ. ກຳລັງອະນາໄມ ກຳລັງອະນາໄມນີ້ເດີ. ໃຫ້ເບິ່ງເນາະ, ກຳລັງອັດເຄື່ອງເຂົ້າແໜ້ນໆເນາະ. ນີ້ເດີ ຕະຫຼາດພຸດທະວົງເດີ, ຕະຫຼາດໃນເດີ, ຕະຫຼາດເກົ່າເນາະ ເຂົາວ່າເນາະ, ຕະຫຼາດພຸດທະວົງນີ້ລະເນາະ. ເກັບເຂົ້າມາທຸກອັນທຸກແນວພີ່ນ້ອງເອີຍ. ນີ້ ກຳລັງຈັດສະຖານທີ່ ກຳລັງເກັບເຄື່ອງເຂົ້າ ນີ້ເດີ ທຸກຄົນເດີ. ມາສະໜັບສະໜູນແດ່ເດີ ອ້າຍນ້ອງເຮົາເດີເນາະ, ບໍ່ແມ່ນຜູ້ອື່ນຜູ້ໄກເນາະ, ອ້າຍນ້ອງເຮົາສະໜັບສະໜູນກັນໄປເນາະ. ນີ້ ນີ້ຫຼາຍໆເນາະ ຫຼາຍໆເນາະ, ຈັດແບບອະລັງການເນາະ. ມາຮອດແລ້ວບໍ່ໃຫ້ຜິດຫວັງເນາະ, ຕ້ອງມີເນາະ, ເຄື່ອງຕ້ອງມີ ຕ້ອງຄົບ ພ້ອມເນາະ, ພ້ອມເສີບ ພ້ອມເສີບ ພ້ອມເສີບ. ນີ້ ກຳລັງເອົາເຄື່ອງເຂົ້າເດີພີ່ນ້ອງເດີ. ເອົາເຂົ້າແລ້ວຖ່າຍໃຫ້ເບິ່ງອີກ. ຕອນນີ້ຕອນຈັດເຄື່ອງມັນຮົກໂພດນີ້ ນີ້ ຮົກ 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 ຮົກຫຼາຍນີ້ ມາຍຸມາຍະ ຮົກຫຼາຍເນາະ ຮົກຫຼາຍນີ້. ກຳລັງຈັດເຄື່ອງພີ່ນ້ອງເອີຍ. ນີ້ ບັນດາເຄສໄອໂຟນງາມໆນີ້ ກຳລັງຈັດນີ້ ມາຍຸມາຍະນີ້. ຊ່ວງນີ້ຍັງບໍ່ທັນເປັນລະບຽບເນາະ, ຖ່າຍໃຫ້ເບິ່ງກ່ອນ, ຈັກໜ້ອຍເປັນລະບຽບເດີ ຈັກໜ້ອຍເປັນລະບຽບ ຊິຖ່າຍໃຫ້ເບິ່ງອີກບາດໜຶ່ງເນາະ. ຂອບໃຈທຸກຄົນເດີທີ່ມາອຸດໜູນເດີ, ຢູ່ໃນຕະຫຼາດ ຢູ່ໃນແຈເນາະ, ແຈຕະຫຼາດພຸດທະວົງເນາະ. ເຂົ້າມາຫາເຫັນໂລດເດີ ທາງຮ້ານເສື້ອຜ້າເດີເນາະ. ນີ້ ບາງລັອກບາງລຳກໍມີດອກ. ນີ້ ນີ້ໆໆ ທຸກຄົນນີ້ ຈັດເຂົ້າມາ ຈັດເຂົ້າມາເນາະ, ແບບອະລັງການເນາະ, ແບບຄົບໆຫັ້ນນະ ວ່າງ່າຍຊະ. ນີ້ ຂະຫຍາຍເນື້ອທີ່ອອກມາແລ້ວ. ນີ້ ເຄື່ອງກຳລັງເກັບເຂົ້າມາພີ່ນ້ອງເອີຍ. ນີ້ໆໆ ເຄື່ອງກຳລັງຄົບນີ້. ນີ້ກຳລັງອະນາໄມ ນີ້ກຳລັງອະນາໄມ. ນີ້ ອະນາໄມນີ້ ຫຼັງນັ້ນເອົາເຄສ ເອົາສາຍສາກ ເອົາພວກພາວເວີແບັງເຂົ້າມາໃໝ່ເນາະ. ນີ້ ຂອບໃຈສ່ຳນີ້ເດີ. ຕະຫຼາດພຸດທະວົງເນາະ ມີຄົບ ນັ່ງຖ້າເອົາເລີຍ ປ່ຽນຈົກປ່ຽນຈໍເນາະ. ເປັນກັນເອງ ເປັນກັນເອງ. ປ່ຽນຈໍນີ້ຕ້ອງແຖມສາຍສາກອັນໜຶ່ງເດີ. ປ່ຽນຈໍໜຶ່ງ ແຖມສາຍສາກອັນໜຶ່ງອີກ. ເອົາ ສ່ຳນີ້ລະ ບາຍບາຍ ຂອບໃຈທີ່ເຂົ້າມາເບິ່ງເດີ.